ສຳພາດອອດິຊັນແບບອອນລາຍຂອງພວກເຮົາ ເຊິ່ງນີ້ນີ້ຈະເປັນນ້ອງຜູ້ທຳອິດຂອງພວກເຮົານັ້ນເອງ. ໂອເຄ ນ້ອງແນະນຳຕົວເອງໄດ້ເລີຍ. ສະບາຍດີ ນ້ອງຊື່ນ້ຳທິບ ມາຈາກແຂວງຫຼວງນ້ຳທາ ອາຍຸ 20 ປີ ລວມສູງ 167 ນ້ອງມານຳສະເໜີຊຸດຊົນເຜົ່າເຕີຍດຳ. ປີນີ້ນ້ອງຈົບມາຈາກປະເທດຈີນ ຈົບຊັ້ນສູງ. ງານອະດິເລກທີ່ນ້ອງມັກກໍຄື ການຫຼິ້ນກິລາ, ການຮ້ອງເພງ, ການຟ້ອນ. 各位领导、评委、亲爱的，中午好，我叫南ธิ，来自老南华省，今年20岁，我的身高1米64。我的爱好喜欢唱歌，喜欢跳舞，喜欢艺术。 ຄົນທີ່ນ້ອງເລືອກມາປະກວດເວທີນີ້ ຍ້ອນນ້ອງເປັນຄົນໜຶ່ງທີ່ບໍ່ກ້າສະແດງອອກ ແລະ ເປັນຄົນທີ່ຂີ້ອາຍຫຼາຍ ແລະ ນ້ອງກໍເລີຍຢາກລອງເປີດໂອກາດໃຫ້ກັບຕົວເອງໄດ້ມາຊອກຫາປະສົບການໃໝ່ໆ ໄດ້ມາຮຽນຮູ້ ແລະ ໄດ້ເຮັດງານກໍເປັນສິ່ງທີ່ນ້ອງມັກ ອາດເປັນນ້ອງແລ້ວ. ອີກຢ່າງໜຶ່ງ ນ້ອງເລືອກມາເວທີຂອງຊົນເຜົ່າລາວ ກໍຍ້ອນວ່ານ້ອງຢາກເປັນກະບອກສຽງເພື່ອຈະເຜີຍແຜ່ເອກະລັກ ຮີດຄອງປະເພນີ ບັນດາເຜົ່າອັນດີງາມ. ຂອບໃຈ. ໂອເຄ ນ້ອງໄດ້ຍິນເອື້ອຍຢູ່ບໍ່? ໂດຍ ໄດ້ຍິນເດີ. ຕໍ່ໄປຈະໃຫ້ຄະນະກຳມະການຖາມຄຳຖາມໃຫ້ນ້ອງເດີ. ໂດຍ. ໂດຍ ໂດຍ ອາຊູ. ໂດຍ 你刚刚说你喜欢唱歌，对吗？你 对。 可能唱歌一点点，可能吗？我们要听。 可以的。唱童话可以吗？ 可以，可以。 童话，我忘，这一句是叫什么？什么？童话里你来的那个天使，在海闪烁，变成诗般祝福你。你要相信，相信我们会像童话故事里，幸福和快乐是结局。 ວ້າວ ມ່ວນຫຼາຍ. ຕໍ່ໄປເລີຍເນາະ. ຄຳຖາມຕໍ່ໄປ. ອ້າຍຖາມນະ ຖ້ານ້ອງຢູ່ຕ່າງແຂວງແບບນີ້ ຖ້າສົມມຸດນ້ອງໄດ້ຜ່ານເຂົ້າຮອບທັອບ 20 ມັນຈະມີບັນຫາຫຍັງບໍ່? ນ້ອງສາມາດເຂົ້າມາຮ່ວມກິດຈະກຳ ຫຼື ມາເກັບໂຕກັບກອງໄດ້ບໍ່? ໂດຍ ເລື່ອງນີ້ແມ່ນນ້ອງມັກຮັບໃນນານາຢູ່ແລ້ວເນາະ. ຖ້າຫາກວ່ານ້ອງເຂົ້າຮອບ 20 ຄົນ ແນ່ນອນຢູ່ແລ້ວ ນ້ອງຕ້ອງໄດ້ໄປຊອກຫາປະສົບການ. ຂໍໂທດ ຂໍໂທດ ໄປ ນີ້ກໍເປັນນ້ຳຂອງອ້າຍ ເອົາໄປ ໄປກໍໄດ້ບໍ່? ໂດຍ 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 ໄດ້. ໂດຍລະ ເຊິ່ງແນ່ນອນຢູ່ແລ້ວທີ່ຖ້າວ່ານ້ອງເຂົ້າ 20 ຄົນ ນ້ອງກໍຕ້ອງໄປ. ນ້ອງເປັນຄົນໜຶ່ງທີ່ມັກຮັກ ແລະ ນ້ອງກໍຕ້ອງໄປຊອກຫາປະສົບການ ຊອກຫາຮຽນຮູ້ໃນສິ່ງໃໝ່ໆ. ໂອເຄ ຊັ້ນອ້າຍຊິຖາມເລີຍວ່າ ຖ້າສົມມຸດນ້ອງໄດ້ເຂົ້າຮອບທັອບ 20 ເນາະ ນ້ອງຕ້ອງໄດ້ຂຶ້ນມານະຄອນຫຼວງວັນທີ 15 ເດືອນ 7 ແລ້ວຢູ່ຍາວຈົນຮອດວັນທີ 21 ເດືອນ 7 ນ້ອງສາມາດຢູ່ໄດ້ບໍ່? ແລ້ວອີກໂຕໜຶ່ງແມ່ນວັນທີ 18 ເດືອນ 8 ຫາວັນທີ 24 ເດືອນ 8. ນ້ອງຢູ່ໄດ້ເດີ ເພາະວ່າຢູ່ທາງນັ້ນກະມີຄອບຄົວ ມີພີ່ນ້ອງຢູ່ນັ້ນຢູ່ ເພາະວ່າດຽວນີ້ເນາະ ນ້ອງຮູ້ວ່າເຂົາເຈົ້າຮັບສະໝັກນາງສາວຊົນເຜົ່າ ນ້ອງກະເລີຍລາອອກຈາກວຽກ ເພື່ອມາເວທີນີ້ເລີຍໂດຍສະເພາະ. ເປັນ ປວ່າມື້ນີ້ນ້ອງຂາດວຽກເພື່ອຈະມາອອດິຊັນອອນລາຍໂດຍສະເພາະເລີຍແມ່ນບໍ່ ຫຼືວ່າ? ແມ່ນ ແມ່ນ ແມ່ນ. ແລ້ວການກຽມໂຕຂອງນ້ອງໃນມື້ນີ້ ນ້ອງກຽມໂຕແບບໃດແດ່ ເພື່ອຢາກໃຫ້ກຳມະການໄດ້ຮູ້? ອັນທີໜຶ່ງເລີຍ ນ້ອງກຽມການເວົ້າ, ການຕອບຄຳຖາມ, ການວາງໂຕ ແລະກະການໃຊ້ມືຖືໃຫ້ເປັນຢ່າງ. 你听得到我说吗？喂，听到。你现在是在工作，你工作关于什么呢？ 我做那个物流管理，我在检查，我在那边，我在检查那个，在检查货物。 那如果我们选你了，你会不会来参加我们，还有影响你的工作吗？ 没有影响的，我自己喜欢，我自己喜欢，我可以提前，可以提前回去。 没有影响。 ໂອເຄ ຄົວລິງຖາມເພື່ອຄວາມໝັ້ນໃຈ ເພາະວ່າຄົວລິງຖາມວ່າລາວເຮັດວຽກກ່ຽວກັບຫຍັງ ລາວບອກວ່າລາວເຮັດວຽກກ່ຽວກັບການກວດເຄື່ອງ ແລ້ວກໍຖາມວ່າ ຖ້າວ່າລາວມານີ້ ມັນຈະມີຜົນກະທົບຕໍ່ໜ້າວຽກລາວບໍ່ ລາວກໍວ່າບໍ່ເນາະ ແຕ່ເຮົາກໍເບິ່ງໄລຍະຍາວ ຢາກໃຫ້ນ້ອງຄອນເຟີມເພື່ອຄວາມໝັ້ນໃຈ ເພາະວ່າຫາກວ່າເຮົາໃຫ້ໂອກາດນ້ອງແລ້ວຊີ້ ແລ້ວບຶດໜຶ່ງເຮົາກໍປິດໂອກາດຄົນອື່ນ ແລ້ວນ້ອງບໍ່ສາມາດມາໄດ້ ມັນຈະເສຍໂອກາດຄົນອື່ນ. ສະນັ້ນ ອັນນີ້ເປັນສິ່ງທີ່ທາງກອງປະກວດຂອງພວກເຮົາຄ່ອນຂ້າງກັງວົນ ເພາະວ່ານ້ອງຢູ່ຕ່າງແຂວງ. ໂດຍ. ໂອເຄ ກໍໜ້າຈະບໍ່ມີແລ້ວເນາະ. ຕໍ່ໄປເອື້ອຍຢາກໃຫ້ນ້ອງໄດ້ເວົ້າຄວາມໃນໃຈຕໍ່ກັບຄະນະກຳມະການອີກເທື່ອໜຶ່ງ. ໂດຍ. ສຸດທ້າຍນີ້ ນ້ອງກໍຂໍຂອບໃຈນຳຄະນະຜູ້ຈັດຕັ້ງກຳມະການທຸກທ່ານ ທີ່ເປີດໂອກາດໃຫ້ກັບໄວໜຸ່ມຍຸກໃໝ່ໄດ້ມາສະແດງຄວາມສາມາດ, ໄດ້ມາຊອກຫາປະສົບການ, ໄດ້ມາເຈີໃນສິ່ງໃໝ່ໆ ແລະ ສຳລັບນ້ອງເອງ, ນ້ອງກໍໄດ້ເຮັດສຸດຄວາມສາມາດເທົ່າທີ່ນ້ອງຈະເຮັດໄດ້. ບໍ່ວ່າຜົນຈະອອກມາເປັນແນວໃດ, ນ້ອງກໍພ້ອມຍອມຮັບ ແລະ ປັບປຸງ. ຂໍຂອບໃຈ. ໂອເຄ ຊັ້ນ ນ້ອງຕັ້ງກ້ອງແບບນີ້ລະ ນ້ອງຍ່າງມາໃຫ້ກຳມະການເຫັນເລີຍໄດ້ບໍ່? ດຽວເດີ ບໍ່ໄດ້ຍິນ. ຢາກໃຫ້ນ້ອງຕັ້ງກ້ອງໄວ້ ແລະ ໃຫ້ນ້ອງຍ່າງໃຫ້ກຳມະການໄດ້ເບິ່ງແດ່ ໄດ້ບໍ່? ນ້ອງໄດ້ຍິນບໍ່? ຍິນ ແຕ່ວ່າສະຖານະການ ບໍ່ເປັນຫຍັງ. ໂອເຄ ບໍ່ເປັນຫຍັງ ເພາະວ່າບໍ່ເປັນຫຍັງ ເຂົາເຈົ້າສົ່ງວິດີໂອມາຕ່າງຫາກ ດຽວເຮົາຄ່ອຍເປີດຕາມຫຼັງ. ໂອເຄ ໂອເຄ ບໍ່ເປັນຫຍັງເນາະ. ແມ່ນ ນ້ອງໄດ້ສົ່ງວິດີໂອຍ່າງໄວ້ແລ້ວ. ໂອເຄ ຂອບໃຈນ້ອງຫຼາຍໆເດີ. ນ້ອງກໍຖ້າຢູ່ບ້ານ ຖ້າຜົນວ່າຜົນຕໍ່ໄປມັນຊິໄດ້ເຂົ້າຮອບຫຼືບໍ່ ດຽວໃຫ້ທີມງານຂອງເຮົາຈະແຈ້ງຜົນໃຫ້ນ້ອງຕາມຫຼັງ. ຂອບໃຈນ້ອງຫຼາຍໆເດີ. ຂອບໃຈເດີ. ສະບາຍດີ, ນ້ອງຊື່ດາລາພອນ ພົມພິພັນ, ຊື່ຫຼິ້ນຊື່ເອມມີ້, ອາຍຸ 23 ປີ, ສູງ 167, ນ້ຳໜັກ 50 ກິໂລກຣາມ. ຈຸດປະສົງທີ່ຢາກເຂົ້າປະກວດນີ້ ຢາກຫາປະສົບການ ແລະ ມັກໃນດ້ານວົງການບັນເທີງ. ກໍເລີຍຢາກລອງຫາປະສົບການຈາກເວທີ. ໂອເຄ ຕໍ່ໄປເອື້ອຍຈະໃຫ້ໄດ້ຖາມຕອບຄຳຖາມກັບຄະນະກຳມະການຂອງພວກເຮົາ. ນ້ອງພ້ອມແລ້ວບໍ່? ໂດຍ. ໂອເຄ. ໂດຍ ຄຳຖາມທຳອິດເນາະ ແມ່ນຕອນນີ້ແມ່ນນ້ອງແມ່ນຊົນເຜົ່າຫຍັງ ແລະ ນ້ອງມາຈາກແຂວງໃດ? ລາວລຸ່ມ ຢູ່ນະຄອນຫຼວງເລີຍ. ອໍ ຢູ່ນະຄອນຫຼວງ. ອໍ ຢູ່ນະຄອນຫຼວງ. ອ້າຍຄິດວ່ານ້ອງຢູ່ຕ່າງແຂວງ. ເປັນຫຍັງນ້ອງຄືບໍ່ໄດ້ມາສຳພາດໃນມື້ນີ້? ມື້ນີ້ນ້ອງຄາສິດຮຽນເພີ່ມນະ. ຄາສິດ. ແປວ່ານ້ອງເປັນຄົນຢູ່ນະຄອນຫຼວງນີ້ເລີຍເນາະ? ໂດຍ. ແຄ່ມື້ນີ້ແມ່ນຄາເສັງເລີຍ ບໍ່ສາມາດທີ່ຈະມາອອດິຊັນໂຕຕໍ່ໂຕໄດ້. ໂດຍ. ໂອເຄ ໂດຍ ຂໍຄະນະກຳມະການທ່ານຕໍ່ໄປເລີຍ. ໂອເຄ ດຽວຂໍຖາມນ້ອງ ໂອເຄ ຂໍຖາມນ້ອງດາລາພອນເນາະ ແມ່ນບໍ່? ໂດຍ ນ້ອງດາລາພອນຄິດວ່າການປະກວດນາງສາວບັນດາເຜົ່ານີ້ມີຄວາມສຳຄັນກັບນ້ອງແນວໃດ? ນ້ອງໄດ້ຍິນບໍ່? ເວົ້າໃໝ່ໄດ້ບໍ່? ໂອເຄ. ນ້ອງຄິດວ່າການປະກວດນາງສາວບັນດາເຜົ່າມີຄວາມສຳຄັນກັບນ້ອງແນວໃດ? ເພື່ອໃຫ້ເຫັນເຖິງວັດທະນະທຳອັນຫຼາກຫຼາຍຊົນເຜົ່າ. ໂດຍ ເປັນຫຼັກຖານໜຶ່ງເນາະ. ໂດຍ ຂໍຄະນະກຳມະການອີກທ່ານໜຶ່ງ ເພື່ອຖາມຄຳຖາມນ້ອງເປັນຄຳຖາມສຸດທ້າຍ. ໃຫ້ນ້ອງເວົ້າໜຶ່ງຢ່າງເພື່ອມັດໃຈຄະນະກຳມະການ. ໂອເຄ ນ້ອງໄດ້ຍິນບໍ່? ເອົາໃໝ່ອີກເທື່ອໜຶ່ງໄດ້ບໍ່? ໂດຍ ຄຳຖາມສຸດທ້າຍນີ້ກໍຄື ຢາກໃຫ້ນ້ອງເວົ້າສິ່ງໃດສິ່ງໜຶ່ງເພື່ອມັດໃຈຄະນະກຳມະການ. ເວທີນີ້ເປັນເວທີທີ່ຍົກລະດັບ ອັນໃຫ້ເຫັນເຖິງຄວາມ ອັນມີຄຸນຄ່າ ອັນຂອງລາວ. ໂອເຄ ຈົບແລ້ວບໍ່? ໂດຍ. ໂດຍ ຂອບໃຈນ້ອງເດີ ວ່າຜົນຈະເປັນແນວໃດ ຈະໃຫ້ທາງທີມງານຕິດຕໍ່ໄປຕາມຫຼັງເດີ ຂໍຂອບໃຈ. ເຈົ້າ. ໂດຍ ສະບາຍດີ. ໂດຍ ນ້ອງໄດ້ຍິນບໍ່? ອໍ ໄດ້ຍິນ ໄດ້ຍິນ. ໂດຍ ໂອເຄ. ໂດຍ ຢາກໃຫ້ນ້ອງແນະນຳໂຕ. ໂດຍ ສະບາຍດີ ນ້ອງຊື່ ພິຕິວັດ 21 ປັດຈຸບັນສຶກສາມະຫາວິທະຍາໄລ 大学 ປະເທດຈີນ. ໂອເຄ ໂອເຄ ອາດຈະເນັດຊ້າໜ້ອຍໜຶ່ງ ຢາກໃຫ້ນ້ອງໄດ້ເວົ້າອີກເທື່ອໜຶ່ງໄດ້ບໍ່? ເພາະວ່າເນັດອາດຈະຕິດຂັດໜ້ອຍໜຶ່ງ. ອໍ ໄດ້ ໄດ້ ໄດ້. ນ້ອງຊື່ລີລີ ຫຼືວ່າລີລີ ອາຍຸ 21 ປີ ປັດຈຸບັນນີ້ສຶກສາ ມະຫາວິທະຍາໄລ 華僑大學 2 ແຂວງເຈີນ ປະເທດ. ຢາກໃຫ້ນ້ອງໄດ້ກ່າວຈຸດປະສົງຂອງຕົວເອງວ່າ ເປັນຫຍັງຈຶ່ງຢາກປະກວດເວທີນີ້? ທີ່ຫຼັກໆເນາະ ມັນກໍໃນສ່ວນຕົວເອງເນາະ ໄດ້ເຄີຍໄປປະກວດຢູ່ ແຕ່ວ່າດ້ວຍຄວາມທີ່ເປັນຄັ້ງແລກ ກໍລົ້ມເຫຼວຫຼາຍໆຢ່າງ ແຕ່ວ່ານ້ອງກໍມາພັດທະນາຕົວເອງ ແລະ ນ້ອງກໍເຊື່ອວ່າຍັງມີຫຼາຍໆທີ່ມັນເປັນຄືນ້ອງ ແລະ ນ້ອງກໍຢາກເປັນແບບຢ່າງທີ່ແບບວ່າໃຫ້ເຂົາເຈົ້າຫັ້ນນະ ຂຶ້ນມາແບບລຸກແບບມາເພື່ອຕົວເອງ ມາຕັ້ງຝັນ ແລະ ເຮັດທີ່ນ້ອງປັດຈຸບັນນີ້. ໂອເຄ ຖືວ່າພໍເຂົ້າໃຈຢູ່ເນາະ. ຕອນນີ້ນ້ອງຢູ່ແຂວງໃດ? ຕອນນີ້ແມ່ນນ້ອງຢູ່ອັນຈີນ ຢູ່ເຫີໜານ ພໍດີຂຶ້ນມາທັດ ອໍ ຕອນນີ້ນ້ອງຢູ່ຈີນບໍຕອນນີ້? ແມ່ນໆ ນ້ອງຢູ່ຈີນ. ໂອ້ ໂທຂ້າມສຳພາດຕ່າງກັນປະເທດເລີຍ ລາວກັບຈີນສຳພາດດຽວນີ້. ໂອເຄ ນ້ອງເປັນຄົນແຂວງໃດ? ແຂວງໃດ? ນ້ອງເປັນຄົນແຂວງໃດ? ນ້ອງເປັນຄົນແຂວງຫຼວງນ້ຳທາ. ອ້າວ ຫຼວງນ້ຳທາອີກແລ້ວ. ໂອເຄ ຫຼວງນ້ຳທາ ຊົນເຜົ່າອີ່ຫຍັງ? ລີຈະເປັນຄົນຊົນເຜົ່າຮໍ້. ອໍ ຊົນເຜົ່າຮໍ້ເນາະ. ຕອນນີ້ເນາະ ຖ້າສົມມຸດນ້ອງຜ່ານເຂົ້າທັອບ 20 ຂອງ Miss Ethnic Lao 2025 ເນາະ ນ້ອງຕ້ອງໄດ້ຂຶ້ນມານະຄອນຫຼວງລະຫວ່າງວັນທີ 15 ເດືອນ 7 ຈົນຮອດວັນທີ 21 ເດືອນ 7 ແລ້ວອີກຮອບໜຶ່ງແມ່ນວັນທີ 18 ເດືອນ 8 ຈົນຮອດວັນທີ 25 ເດືອນ 8 ນ້ອງສາມາດເຂົ້າມາຮ່ວມໄດ້ບໍ່? ນ້ອງມີແຜນແມ່ນກັບລາວແມ່ນວັນທີ 18 ຂອງເດືອນນີ້ ແຕ່ວ່າຖ້າສົມມຸດວ່ານ້ອງໄດ້ເຂົ້າຫັ້ນ ນ້ອງກໍແບບວ່າຊິຫາໂອກາດຫັ້ນແຫຼະ ເພາະວ່າມາຮອດນີ້ຫັ້ນນະ ນ້ອງກໍແບບມີຄວາມລຳບາກຫຼາຍແຮງຄືກັນ ເພາະວ່ານ້ອງເຮັດແລ້ວນ້ອງກໍຢາກເຮັດໃຫ້ສຸດ. ໂອເຄ ແຕ່ວ່າຖ້າສົມມຸດນ້ອງຜ່ານເຂົ້າຮອບມື້ນີ້ແມ່ນ ນ້ອງສາມາດທີ່ມາວັນທີ 15 ນີ້ໄດ້ແມ່ນບໍ່? ຖ້າວ່າປ່ຽນປີຂອງທາງໂຮງຮຽນເນາະ ເພາະວ່າໂຮງຮຽນເຂົາໂຈະການຮຽນແມ່ນວັນທີ 17 ແລ້ວກໍນ້ອງຊິກັບວັນທີ 18. ໂອເຄ ອັນນີ້ແມ່ນແຜນທີ່ນ້ອງຈະກັບມາລາວເນາະ ແລ້ວນ້ອງຢູ່ລາວຮອດເດືອນໃດ? ນ້ອງຢູ່ລາວຮອດປະມານກາງເດືອນ 9 ນີ້. ກາງເດືອນ 9 ຖ້ານ້ອງໄດ້ມົງເດນ້ອງ ຖ້ານ້ອງປະກວດແລ້ວນ້ອງໄດ້ຕິດທັອບ 5 ແລ້ວທາງກອງວ່ານ້ອງບໍ່ສາມາດໄປຮຽນຕໍ່ໄດ້ເທື່ອ ອາດຈະດຣອບເທີມໜຶ່ງບໍ່ ແລ້ວກໍຕ້ອງໄດ້ເຮັດໜ້າທີ່ຂອງນາງສາວບັນດາເຜົ່າໃນທັອບ 5 ນ້ອງສາມາດເຮັດໄດ້ບໍ່? ນ້ອງຄິດວ່າບໍ່ຄ່ອຍເປັນອຸປະສັກຫຼາຍ ເພາະວ່າຕອນນີ້ນ້ອງກໍໄດ້ຂໍແບບວ່າ ນ້ອງກໍເບິ່ງແຜນການຕາມແບບວ່າເຮົາຮຽນມາຫັ້ນ ແລ້ວນ້ອງກໍເລີຍແບບ ຕົກລົງນ້ອງເອົາ ນ້ອງໄປ ແບບນ້ອງສູ້ເທື່ອນີ້ ແບບຂໍຕົວເອງ ດຽວນີ້ໃຈມັນເອົາ ແນວໃດແບບມັນກໍໄດ້ນະ. ໂອເຄ ຊັ້ນອ້າຍຂໍຖາມອີກບາດໜຶ່ງເນາະ ຕອນນີ້ນ້ອງສູງເທົ່າໃດ? ດຽວນີ້ນ້ອງສູງ 163. 63 ໂອເຄເນາະ ຄະນະກຳມະການມີນ້ຳໜັກ 43 ບໍ່? ດຽວນີ້ແບບຢູ່ 47. 47 ນ້ຳໜັກຂຶ້ນ 3 ໂລເນາະ. ສູງແມັດ 64 ນ້ຳໜັກ 47 ເນາະ. ໂອເຄ ອ້າຍໄດ້ຂໍ້ມູນທີ່ອ້າຍຢາກໄດ້ ມີໃຜຢາກຖາມອີ່ຫຍັງອີກບໍ່? ອາຍຸເທົ່າໃດ? ດຽວນີ້ນ້ອງແມ່ນອາຍຸ 21 ປີ. ຮຽນປີ 2 ຫຼືປີໃດ? ແມ່ນ ນ້ອງຮຽນປີ 2. ໂອເຄ ຮຽນປີ 2 ເນາະ. ຊັ້ນອ້າຍຊິໃຫ້ນ້ອງເວົ້າສິ່ງໜຶ່ງເພື່ອມັດໃຈຄະນະກຳມະການ. ນ້ອງເວົ້າຫຍັງກໍໄດ້. ແຕ່ກ່ອນຫັ້ນນະ ນ້ອງກໍເປັນຄົນທີ່ແບບວ່າບໍ່ກ້າສະແດງອອກ ຄືເວົ້າທີ່ຜ່ານມາຫັ້ນນະ ແຕ່ນ້ອງກໍວ່າພະຍາຍາມຝຶກຝົນຕົວເອງມາ ບໍ່ວ່າຈະເວົ້າ ການວ່າ ຫຼືວ່າການວາງຕາຫຍັງນີ້ ເພາະວ່າແຕ່ກ່ອນນ້ອງກໍແບບວ່າປະສົບການຄັ້ງແລກຫັ້ນນະ ຕອນນີ້ນ້ອງກັບມາ ແລ້ວນ້ອງກໍຢາກທຸກຄົນຮູ້ວ່ານ້ອງຮັບຜິດແທ້ນະ ແບບໃຈມັນເອົາ ແລ້ວນ້ອງກໍພ້ອມຈະປັບປ່ຽນຫຼາຍໆດ້ານ ແລ້ວແບບ ການຕິຊົມຈາກຄົນອື່ນບໍ່ ຫຼືວ່າທາງກອງເຂົາທີ່ແບບວ່າວາງອອກມາແບບໃດຫັ້ນນະ ນ້ອງພະຍາຍາມແບບນ້ອງພ້ອມສູ້ເອົາ ພ້ອມປ່ຽນແປງທຸກຢ່າງ. ໂອເຄ ໄດ້ເລີຍ. ຖ້ານ້ອງໄດ້ເຂົ້າຮອບແລ້ວຫັ້ນນະ ນ້ອງສາມາດເອົາວັດທະນະທຳຂອງຄົນຫໍ້ຫັ້ນນະ ມາເຜີຍແຜ່ໄດ້ບໍ່? ນ້ອງຄິດວ່ານ້ອງເຮັດໄດ້ ເພາະວ່າໃນຢູ່ທີ່ມະຫາວິທະຍາໄລນີ້ ບໍ່ວ່າຈະເປັນການພຣີເຊັນແບບຄົນ ເພາະວ່ານ້ອງກໍເຄີຍພຣີເຊັນງານ ເພາະວ່າຢູ່ໂຮງຮຽນນີ້ກໍໄດ້ພຣີເຊັນຕະຫຼອດ. ໂອເຄ ໂອເຄ ໝົດຄຳຖາມ. ໂອເຄ ອີກຄຳຖາມສຸດທ້າຍ ຖ້າສົມມຸດນ້ອງໄດ້ເຂົ້າຮອບແລ້ວ ການເດີນທາງໄປມາ ສົມມຸດກອງບອກວ່າ ນ້ອງຜ່ານເຂົ້າຮອບ 20 ຄົນລະເດີ ນ້ອງຕ້ອງຂຶ້ນມາວຽງໃຫ້ມີໜ້າຢູ່ນະຄອນຫຼວງ ວັນທີ 15 ນີ້ ນ້ອງສາມາດມາໄດ້ບໍ່? ຄຳຖາມສຸດທ້າຍ. ນ້ອງຄິດວ່ານ້ອງໄປໄດ້ ເພາະວ່າປີນີ້ຫັ້ນນະ ມັນແບບບໍ່ມີການເສັງ ເພາະວ່າແລ້ວຫັ້ນນະ ມັນຈະເສັງແບບມື້ສຸດທ້າຍຊີ້ນະ ເພາະວ່າປີນີ້ມື້ສຸດທ້າຍມີການເສັງ ຄິດວ່ານ້ອງໄປໄດ້. ໂອເຄ ຢືນຢັນວ່າມາໄດ້ເນາະ ຖ້າໄດ້ເຂົ້າຮອບ. ຊັ້ນຄິດວ່າຖ້າຟັງຜົນ ນ້ອງຊິຮູ້ຜົນເຂົ້າຮອບແມ່ນມື້ນີ້ຕອນແລງ. ໂອເຄນະ ຂໍຂອບໃຈນ້ອງເລີຍ ຂໍໃຫ້ໂຊກດີ. ຂອບໃຈເດີ. ກໍຂໍໃຫ້ນ້ອງຕິດຕາມລໍຖ້າເນາະ ທີມງານຂອງພວກເຮົາອາດຈະປະກາດຜົນ ໜ້າຈະເປັນຕອນແລງນີ້. ຂໍໃຫ້ນ້ອງກຽມລໍຖ້າວ່າຕົວເອງຊິໄດ້ເຂົ້າຮອບຫຼືບໍ່. ຂອບໃຈຫຼາຍໆເດີ. ໂອເຄ ຂອບໃຈ. ຄົນຕໍ່ໄປເລີຍ. ສະບາຍດີ. ກ່ອນອື່ນໝົດຂໍສະບາຍດີມາຍັງທ່ານປະທານຄະນະກຳມະການ. ນ້ອງເອງມີຊື່ວ່າ ເພັດດາວົນ ແກ້ວໄຊຍະສອນ ອາ ຍຸ 24 ປີ, ປັດຈຸບັນກຳລັງເປັນຄູສອນ, ພ້ອມທັງເປັນອາສາສະໝັກໜ່ວຍກູ້ໄພສຸກເສີນ ອົງການປ່າແດງແຫ່ງຊາດລາວ ປະຈຳແຂວງຈຳປາສັກເຈົ້າ. ນຳສະເໜີຊົນເຜົ່າລາວລຸ່ມຈາກແຂວງຈຳປາສັກ, ດິນແດນເອກະລັກວັດພູ, ພູລາວປາກເຊ, ກາເຟປາກຊ່ອງ, ນ້ຳຂອງໂພນພອນ, ສີທັນດອນແມ່ນ້ຳ. ໂອເຄ ຢາກໃຫ້ໄດ້ເວົ້າວ່າ ຈຸດປະສົງໃນການເຂົ້າຮ່ວມການປະກວດໃນຄັ້ງນີ້ແມ່ນຫຍັງ? ໂດຍ ສຳລັບຕົວນ້ອງແລ້ວ ເປັນຄົນໜຶ່ງທີ່ຫຼົງໄຫຼໃນວັດທະນະທຳ ແລະ ຮີດຄອງປະເພນີຂອງລາວເຮົາເນາະ ເຊິ່ງມີຄວາມຫຼາກຫຼາຍ ໂດຍສະເພາະແມ່ນຄວາມເປັນເອກະລັກຂອງແຕ່ລະຊົນເຜົ່າທີ່ມີ 50 ຊົນເຜົ່າເນາະ. ຕົວນ້ອງເອງຢາກນຳສະເໜີຊົນເຜົ່າທີ່ເປັນຊົນເຜົ່າຫຼັກຂອງປະເທດລາວ ກໍຄືຊົນເຜົ່າລາວລຸ່ມເນາະ ທີ່ສະແດງອອກເຖິງວ່າຄວາມເປັນຊາດລາວ ຜ່ານການນຸ່ງເຄື່ອງນຸ່ງຖື ໂດຍ ຢ່າງເຊັ່ນວ່າ ການນຸ່ງສິ້ນເກົ້າຜົມວຽງແພ ທີ່ສະແດງອອກໃນການພິທີການຕ່າງໆ ໂດຍ ການຕ້ອນຮັບແຂກບ້ານ ການຕ້ອນຮັບແຂກບ້ານ ແຂກເມືອງ ແຂກຕ່າງດ້າວ ຊາວຕ່າງແດນທີ່ມາທ່ຽວຢ້ຽມປະເທດລາວເຮົາ ແລະ ກໍຍັງບົ່ງບອກໄດ້ວ່າ ການນຸ່ງສິ້ນເກົ້າຜົມວຽງແພຂອງແມ່ຍິງລາວ ໂດຍສະເພາະແມ່ນເຜົ່າລາວລຸ່ມ ສະແດງໃຫ້ເຫັນວ່າ ບໍ່ວ່າເຮົາຈະໄປຢູ່ປະເທດໃດ ຢູ່ໃສ ກໍບົ່ງບອກໄດ້ວ່າ ນີ້ແມ່ນຄົນລາວ. ໂອເຄ ຊັ້ນອ້າຍຖາມຕໍ່ເລີຍເນາະ ເຫດຜົນທີ່ນ້ອງບໍ່ສາມາດມາອອດິຊັນໄດ້ຍ້ອນຫຍັງ? ໂດຍ ສຳລັບນ້ອງແມ່ນເຫດຜົນທີ່ບໍ່ສາມາດໄປອອດິຊັນໄດ້ ກໍແມ່ນຍ້ອນວ່າຕິດພາລະກິດທາງປາກເຊເຈົ້າ. ເນື່ອງຈາກວ່າໄລຍະນີ້ແມ່ຂອງນ້ອງເອງບໍ່ສະບາຍ ກໍເລີຍວ່າໃຈໜຶ່ງກໍຢາກຂຶ້ນໄປ ແຕ່ກໍບໍ່ມີຄົນເບິ່ງເພິ່ນ ແລະ ໃຈໜຶ່ງເຮົາກໍຢາກໄປປະກວດນຳ ແລ້ວກໍຢາກເບິ່ງເພິ່ນແດ່ ກໍເລີຍຂໍອະນຸຍາດທາງກອງວ່າອອດິຊັນອອນລາຍ. ໂອເຄ ໂດຍ ອ້າຍຊູ. ສະບາຍດີນ້ອງ ນ້ອງເຄີຍປະກວດເວທີນີ້ປີກາຍນີ້ບໍ່ເຈົ້າ? ເຄີຍ ຂໍຄຳຖາມ. ໂດຍ ນ້ອງເຄີຍປະກວດເວທີນີ້ປີກາຍນີ້ບໍ່ເຈົ້າ? ໂດຍ ແມ່ນ ແມ່ນແລ້ວເຈົ້າ ເຄີຍປະກວດເວທີຂອງເຮົາ ແລ້ວກະເຫດຜົນທີ່ນ້ອງບໍ່ໄປເວທີອື່ນກໍຄື ນ້ອງມີຄວາມຫຼົງໄຫຼໃນຄວາມເປັນລາວ ໂດຍສະເພາະແມ່ນວັດທະນະທຳຂອງຄົນລາວເຮົາ ແລະ ນ້ອງກໍເຊື່ອວ່າການທີ່ນ້ອງຢາກເຜີຍແຜ່ວັດທະນະທຳຂອງເຮົາ ແລະ ນ້ອງເຊື່ອວ່າຄົນຄົນໜຶ່ງທີ່ຈະສາມາດເຮັດໃນສິ່ງທີ່ຕົວເອງຫຼົງໄຫຼໄດ້ ແນ່ນອນ ຖ້າເຮົາເຮັດດ້ວຍຕົວເອງ ມັນຈະດີ ແຕ່ຖ້າຫາກວ່າມີຄົນທີ່ມາຊັບພອດສິ່ງທີ່ເຮົາມັກ ສິ່ງທີ່ເຮົາຫຼົງໄຫຼ ແລ້ວກະແນະນຳໃນທາງທີ່ດີຂຶ້ນຕື່ມ ນ້ອງເຊື່ອວ່າມັນຈະເຮັດໃຫ້ເຮົາເປັນປະກາຍແສງໃນສິ່ງທີ່ເຮົາຫຼົງໄຫຼໄດ້ຫຼາຍຂຶ້ນ. ໂດຍ ນ້ອງໄດ້ໄປປັບປຸງຈຸດໂຕໃດຂອງຕົວເອງແດ່ ເຖິງຈະມີຄວາມໝັ້ນໃຈກັບມາປະກວດເວທີນີ້ອີກຄັ້ງໜຶ່ງ? ໂດຍ ສຳລັບຕົວນ້ອງນີ້ ປັບປຸງ ໜຶ່ງແມ່ນການຍ່າງ ສອງ ການນຳໃຊ້ທັກສະ ແລະ ກະຄວາມຮູ້ຂອງຕົວເອງເຂົ້າມາຊ່ອຍໃນການເຜີຍແຜ່ວັດທະນະທຳ ບວກກັບການໄດ້ໄປຮຽນຮູ້ປະສົບການຈາກທີມຝຶກ ຄູຝຶກ ແລ້ວກະບັນດາເອື້ອຍລ້ຽງ ແລ້ວກະໝູ່ເພື່ອນທີ່ຢູ່ໃນກອງຂອງເຮົາ ເຮົາກໍໄດ້ເຫັນວ່າຈຸດໃດທີ່ເຮົາຄວນປັບປຸງ ແລະ ຈຸດໃດທີ່ເປັນຈຸດແຂງຂອງເຮົາ. ເຊິ່ງນ້ອງກໍໄດ້ເຫັນວ່າໃນຕົວຂອງນ້ອງ ໄດ້ບົດຮຽນຈາກໝູ່ທີ່ມາຢູ່ນຳກັນຫຼາຍ ກໍຄືເພື່ອນໆໝູ່ສາວ ໂດຍ ແລ້ວກະເຮົາໄດ້ຄອນເນັກຊັນ ໄດ້ວິທີການສື່ສານ ວິທີການພຣີເຊັນຈາກລຸ້ນເອື້ອຍທີ່ເພິ່ນເປັນມົງຂອງແຕ່ລະເວທີ ໃນລະຫວ່າງການປະກວດ ກໍເລີຍຮູ້ສຶກວ່າຢາກມາອີກ ໂດຍສະເພາະແມ່ນປີນີ້ກໍຄືກຳມະການ ກໍຄືກຳມະການເປັນ ມີແຕ່ກຳມະການທີ່ນ້ອງເປັນ FC ເບິດເລີຍ ກໍເລີຍວ່າ ໂອ້ຍ ຢາກໄປແຮງເຈົ້າ. FC ນີ້ຖ້າຊື້ເຄື່ອງບໍ? ໂອເຄ ຊັ້ນອ້າຍຂໍຖາມນ້ອງວ່າ ຖ້າສົມມຸດນ້ອງຜ່ານເຂົ້າຮອບທັອບ 20 ນ້ອງສາມາດທີ່ຈະຂຶ້ນມານະຄອນຫຼວງວັນທີ 15 ເດືອນ 7 ຈົນຮອດວັນທີ 21 ເດືອນ 7 ເນາະ ແລ້ວຈະອີກຮອບໜຶ່ງແມ່ນວັນທີ 18 ເດືອນ 8 ຈົນຮອດວັນທີ 25 ເດືອນ 8 ນ້ອງສາມາດເຂົ້າມາຮ່ວມກິດຈະກຳກັບທາງກອງປະກວດບໍ່ເຈົ້າ? ໄດ້ເຈົ້າ ບໍ່ມີບັນຫາ. ສຳລັບນ້ອງແມ່ນບໍ່ມີບັນຫາເລີຍ ສຳລັບການໄປຮ່ວມກິດຈະກຳ, ການເກັບໂຕ, ການເຂົ້າຮ່ວມກິດຈະກຳຕ່າງໆຂອງກອງແມ່ນນ້ອງພ້ອມ ພ້ອມເຕັມທີ່ເຈົ້າ. ໂອເຄ ນ້ອງພ້ອມແລ້ວ. ດຽວອ້າຍຂໍຖາມອີກ ນ້ອງສູງເທົ່າໃດ? ແມັດ 60 ບໍ? ໂດຍ 160 ຊັງຕີແມັດ. ໂອເຄ 160 ນີ້ແມ່ນບໍ່ລວມເກີບແມ່ນບໍ່? ໂດຍ ແມ່ນ. ໂອເຄ ຊັ້ນມີຄຳຖາມຫຍັງອີກບໍ່? ບໍ່ມີ ດຽວໃຫ້ເປັນຄຳຖາມສຸດທ້າຍນ້ອງເລີຍກໍໄດ້. ໂອເຄ ໂອເຄ ສຸດທ້າຍນີ້ຢາກໃຫ້ນ້ອງໄດ້ເວົ້າຄວາມໃນໃຈຕໍ່ຄະນະກຳມະການ ແບບວ່າມັດໃຈຄະນະກຳມະການວ່າເຮົາແນວໃດກໍຕ້ອງໄດ້ຂຶ້ນມາ ແລະ ເຂົ້າຮອບຕໍ່ໄປ. ຄວາມໃນໃຈ ໂດຍ ສຳລັບໂຕນ້ອງເອງ ໃນການລົງປະກວດຮອບນີ້ ບໍ່ຂໍຫຍັງຫຼາຍເນາະ. ສິ່ງທີ່ຢາກໄດ້ໃນການໄປຮ່ວມ ກໍຄື ໜຶ່ງ ຢາກໄດ້ຄວາມຮູ້ຈາກຄະນະກຳມະການລ້ວນໆເລີຍ ແລ້ວກະສອງ ຄືຢາກໄດ້ການພັດທະນາຕົວເອງ ແລ້ວກະຢາກພັດທະນາຕົວເອງໃຫ້ໄປສູ່ຈຸດທີ່ຕົວເອງຕັ້ງ ນັ້ນກໍຄືຄວາມຢ້ານທີ່ຕົວນ້ອງບໍ່ກ້າ ເຊິ່ງນ້ອງເຫັນຢູ່ໃນສິ່ງທີ່ຄະນະກຳມະການຫຼາຍໆທ່ານເພິ່ນມີຢູ່ ແລະ ນ້ອງກໍເລີຍຢາກໄປຮຽນຮູ້ໃນຈຸດໆນັ້ນ ແລະ ນ້ອງຫວັງວ່າທາງຄະນະກຳມະການຈະເປີດໂອກາດໃຫ້ກັບນ້ອງໄດ້ໄປຮຽນເອົາວິຊາ ຮຽນເອົາປະສົບການນຳທາງຄະນະກຳມະການທຸກທ່ານ. ຂໍຂອບໃຈ. ໂອເຄ ຂໍຂອບໃຈນ້ອງຄືກັນ. ຂໍໃຫ້ນ້ອງໂຊກດີ ໃຫ້ນ້ອງຖ້າຟັງຈາກທີມງານວ່າຖ້ານ້ອງໄດ້ຜ່ານ ເຂົາເຈົ້າຊິແຈ້ງນ້ອງພາຍໃນມື້ນີ້ເລີຍເນາະ. ໂອເຄ ຂໍໃຫ້ນ້ອງໂຊກດີ ຂອບໃຈ. ຂອບໃຈເດີ. ດຽວແນວໃດທາງທີມງານຈະປະກາດຜົນແນວໃດກໍຈະຕິດຕໍ່ໄປເທື່ອໜຶ່ງ. ໂດຍ ທີມງານຄົນຕໍ່ໄປເລີຍ. ໂດຍ ຂອບໃຈ. ໂດຍ ສະບາຍດີ. ໂດຍ ໄດ້ຍິນສຽງແຈ້ງຢູ່ບໍ່? ແຈ້ງ. ໂດຍ ຕອນນີ້ແມ່ນຮອບອອດິຊັນແບບອອນລາຍ. ຂໍໃຫ້ນ້ອງໄດ້ເລີ່ມແນະນຳຕົວເອງໄດ້ເລີຍ. ໂດຍ ສະບາຍດີ ນ້ອງເອງຊື່ນາລິນ ຈັນທະວົງ ຊື່ຫຼິ້ນຊື່ເມີຍ ອາຍຸ 21 ປີ ສູງ 161. ໂດຍ ຢາກໃຫ້ນ້ອງໄດ້ເວົ້າວ່າ ຈຸດປະສົງໃນການມາປະກວດຄັ້ງນີ້ຂອງນ້ອງແມ່ນຫຍັງ? ເພື່ອເກັບກ່ຽວປະສົບການ. ແລ້ວລະບໍ? ໂດຍ ຕໍ່ໄປກໍຂໍໃຫ້ທ່ານຄະນະກຳມະການໄດ້ຖາມ ຕອບຄຳຖາມກັບນ້ອງ. ໂອເຄ ດຽວອ້າຍຂໍຖາມເລີຍເນາະ. ສະບາຍດີນ້ອງ. ຕອນນີ້ນ້ອງຊົນເຜົ່າຫຍັງ? ຊົນເຜົ່າລາວ. ຊົນເຜົ່າລາວ ລາວຫຍັງນ້ອງ? ລາວລຸ່ມເນາະ. ໂອເຄ ນ້ອງບໍ່ຕ້ອງເວັ້ນວັກແບບນີ້ເດີ ອ້າຍຕົກໃຈ. ໂອເຄ ຊົນເຜົ່າລາວລຸ່ມເນາະ. ຕອນນີ້ນ້ອງຢູ່ແຂວງໃດ? ຢູ່ບໍ່ແກ້ວ. ໂອເຄ ຢູ່ແຂວງບໍ່ແກ້ວ ເມືອງ? ເມືອງຫ້ວຍຊາຍ. ໂອເຄ ແປວ່າຢູ່ໃນຕົວເມືອງເນາະ. ໂອເຄ ຕອນນີ້ແມ່ນຖ້າສົມມຸດນ້ອງໄດ້ຜ່ານເຂົ້າຮອບທັອບ 20 ຂອງນາງສາວບັນດາເຜົ່າລາວ ແລ້ວທາງກອງຈະໃຫ້ນ້ອງຂຶ້ນມາຮ່ວມກິດຈະກຳຢູ່ທີ່ສອງຮອບ. ຮອບທີໜຶ່ງແມ່ນວັນທີ 15 ເດືອນ 7 ຈົນຮອດວັນທີ 21 ເດືອນ 7 ນ້ອງສາມາດມາໄດ້ບໍ່? ໂດຍ ໄດ້. ໄດ້. ແລະ ອີກຮອບໜຶ່ງ ວັນທີ 18 ເດືອນ 8 ແລ້ວຈົນຮອດວັນທີ 25 ເດືອນ 8. ໂດຍ ໄດ້. ໂອເຄ ແປວ່າໄດ້ເນາະ. ແລ້ວການເດີນທາງຂອງນ້ອງເດ ນ້ອງສາມາດ ຖ້າເດີນທາງມາແບບມີຄົນຊັບພອດບໍ່ໃນເລື່ອງເງື່ອນໄຂໂຕນີ້? ມີ. ໂອເຄ ມີເນາະ ສາມາດທີ່ຈະມາໄດ້. ໂອເຄ ອ່ະ ໂອເຄ ຄະນະກຳມະການຄົນຕໍ່ໄປເລີຍ. ໂດຍ ນາດາວ. ຢາກຮູ້ວ່າການທີ່ນ້ອງຈະມາປະກວດເວທີນາງສາວບັນດາເຜົ່າ ນ້ອງຢາກໄດ້ຫຍັງຈາກເວທີນີ້? ໄດ້ກໍຢາກໄດ້ທີໜຶ່ງຫັ້ນແຫຼະ. ຄຳຖາມຕໍ່ໄປ. ໂອເຄ ເປັນຄຳຖາມສຸດທ້າຍ. ແມ່ນ ຄຳຖາມສຸດທ້າຍເນາະ ຢາກທີ່ຈະໃຫ້ນ້ອງໄດ້ເວົ້າຄວາມໃນໃຈຂອງນ້ອງຕໍ່ກັບຄະນະກຳມະການ. ເວົ້າໃນໃຈເລີຍ. ຄວາມໃນໃຈ ເວົ້າໃຫ້ຄະນະກຳມະການ ເພື່ອວ່າຈະໝັ້ນໃຈຄະນະກຳມະການໄດ້ວ່າ ເຮົາຊິໄດ້ເຂົ້າຮອບຕໍ່ໄປຫຼືບໍ່? ໂດຍ ສຸດທ້າຍນີ້ນ້ອງຂໍຝາກນ້ອງໄວ້ອົກອົກໃຈກຳມະການທຸກຄົນເດີ. ຈັ່ງຊັ້ນ ໂອເຄ ຂອບໃຈນ້ອງເດີ. ໂດຍ ຂອບໃຈຫຼາຍໆ. ຖ້ານ້ອງໄດ້ຜ່ານເຂົ້າຮອບ ແມ່ນຈະມີທີມງານແຈ້ງນ້ອງອີກບາດໜຶ່ງ. ຂໍໃຫ້ນ້ອງໂຊກດີ. ໂດຍ ຂອບໃຈ. ໂດຍ ຂອບໃຈ. ໂອເຄ ຄົນຕໍ່ໄປເລີຍ. ໂດຍ ສະບາຍດີ, ນ້ອງມີຊື່ວ່າ ນາງ ຕຸລີ ລຽງວິໄລ ມາຈາກຕົວແທນເມືອງທ່າແຕງ ແຂວງເຊກອງ. ອາຍຸແມ່ນ 18 ປີ, ຄວາມສູງແມ່ນ 165 ຊັງຕີແມັດ, ຊົນເຜົ່າລາວລຸ່ມ, ກິລາທີ່ມັກແມ່ນເຕະບານ, ຕີບານ. ຂໍຂອບໃຈ. ໂອເຄ ນ້ອງແນະນຳຊື່ຕົວເອງອີກເທື່ອໜຶ່ງໄດ້ບໍ່? ໂອເຄ ແນະນຳໃໝ່. ນ້ອງມີຊື່ວ່າ ນາງ ຕຸລີ ລຽນວິໄລ, ຊື່ຫຼິ້ນ ນາງ ຕຸລີ. ໂອເຄ ນາງ ຕຸລີ ລຽນວິໄລເນາະ, ອາຍຸຊາວເທົ່າໃດ? ອາຍຸເທົ່າໃດ? ອາຍຸ 18 ປີ. ອໍ ອາຍຸ 18 ປີ, ສ່ວນສູງ 165. ໂດຍ ໂອເຄ ນ້ຳໜັກເທົ່າໃດ? ນ້ຳໜັກ 55 ໂລ. ໂອເຄ ປັດຈຸບັນຢູ່ແຂວງຈຳປາສັກ? ເຊກອງ. ປັດຈຸບັນຢູ່ເມືອງທ່າແຕງ ແຂວງເຊກອງ. ໂອເຄ ຂໍໂທດຫຼາຍໆ ນຶກວ່າຈຳປາສັກ. ໂອເຄ ຕອນນີ້ແມ່ນເຫດຜົນທີ່ນ້ອງຢາກປະກວດເວທີນີ້ຍ້ອນຫຍັງ? ຍ້ອນວ່ານ້ອງມີຄວາມມັກໃນການເຂົ້າເປັນນາງສາວລາວ ແລ້ວກະມີຄວາມຕື່ນເຕັ້ນແດ່ໜ້ອຍໜຶ່ງນະອ້າຍ ເພາະວ່າເຮົາມັກສາຍນີ້ ແບບວ່າມັນງົດງາມດີ ແລ້ວກະຢາກ ຈັ່ງໃດ ນ້ອງຕື່ນເຕັ້ນໜ້ອຍໜຶ່ງນະອ້າຍ ຂໍໂທດຫຼາຍໆ. ບໍ່ເປັນຫຍັງ. ໂອເຄ ບໍ່ເປັນຫຍັງ. ຖ້າສົມມຸດວ່ານ້ອງໄດ້ຜ່ານເຂົ້າຮອບທັອບ 20 ແລ້ວທາງກອງປະກວດຈະໃຫ້ນ້ອງຂຶ້ນມານະຄອນຫຼວງເພື່ອມາຮ່ວມກິດຈະກຳສອງຮອບ, ຮອບທີໜຶ່ງ ວັນທີ 15 ເດືອນ 7 ຈົນຮອດວັນທີ 21 ເດືອນ 7 ໂດຍ ແລະ ຮອບທີສອງ ວັນທີ 18 ເດືອນ 8 ຈົນຮອດວັນທີ 25 ເດືອນ 8 ນ້ອງສາມາດເຂົ້າມາຮ່ວມກິດຈະກຳໄດ້ບໍ່? ໄດ້ອ້າຍ. ໂດຍ ແລ້ວການເດີນທາງຂອງນ້ອງນີ້ມີບັນຫາບໍ່? ເດີນທາງກະບໍ່ມີບັນຫາ ຄັນວ່ານ້ອງໄດ້ເຂົ້າຫ້ອງປະກວດ ເຮົາກະເດີນທາງເຂົ້າໄປເລີຍ. ໂອເຄ ເດີນທາງເຂົ້າໄປເລີຍເນາະ. ໂດຍ ເດີນທາງຂຶ້ນໄປເລີຍ. ໂດຍ ຄຳຖາມມີບໍ່? ໂອເຄ ບໍ່ມີແລ້ວ ຊັ້ນໃຫ້ເປັນຄຳຖາມສຸດທ້າຍເລີຍ. ໂດຍ ສຸດທ້າຍນີ້ຢາກໃຫ້ນ້ອງໄດ້ເວົ້າຄວາມໃນໃຈ ເພື່ອໄດ້ມັດໃຈກຳມະການ. ຄວາມໃນໃຈ ເພື່ອມັດໃຈກຳມະການ. ໂດຍ ເວົ້າຄວາມໃນໃຈ ເຮົາຢາກເວົ້າຫຍັງກຳມະການ ນ້ອງສາມາດເວົ້າໄດ້ເລີຍ. ເມືອງທ່າແຕງມີຄວາມສວຍງົດງາມ ແລະ ມີແຫຼ່ງບ່ອນທ່ອງທ່ຽວຫຼາຍຢ່າງ. ທຸກຄົນສາມາດມາຊົມ ແລະ ທ່ອງທ່ຽວໄດ້ ເຊັ່ນ ໜອງເປັດ, ຟາມຣີສອດທ່າແຕງ, ຕາດແຝດເຊກອງ. ໂດຍ ໂອເຄ ໂອເຄ ຂອບໃຈ. ໂດຍ ໂອເຄ ຂອບໃຈນ້ອງຫຼາຍໆ. ຖ້ານ້ອງໄດ້ຜ່ານເຂົ້າຮອບທັອບ 20 ແມ່ນທີມງານຈະຕິດຕໍ່ຫານ້ອງອີກເທື່ອໜຶ່ງເນາະ. ຂໍໃຫ້ນ້ອງໂຊກດີ. ຂອບໃຈຫຼາຍໆ. ຂອບໃຈຫຼາຍໆເດີ. ສະບາຍດີ, ນ້ອງເອງມີຊື່ວ່າ ນາງ ພິໄສ ນາມໄຊກອງ, ອາຍຸ 21 ປີ, ນ້ຳໜັກ 57 ກິໂລ, ສູງ 162. ຕອນນີ້ນ້ອງກຳລັງສຶກສາຢູ່ທີ່ສະຖາບັນວັດທະນະທຳ ສຶກສາປາຍປີແລ້ວ. ໄດ້ຍິນຊື່ແຈ້ງບໍ່? ໂດຍ ໂອເຄ ມັນມີແບບຟອມແລ້ວເນາະ. ຕອນນີ້ເຫດຜົນ. ໂດຍ ໄດ້ຍິນບໍ່? ຮັລໂຫຼ. ໂດຍ ໄດ້ຍິນ. ໂດຍ ຢາກໃຫ້ນ້ອງໄດ້ເວົ້າຈຸດປະສົງໃນການ ດຽວແປັບໜຶ່ງ ຕອນນີ້ພວກອ້າຍບໍ່ເຫັນນ້ອງ, ນ້ອງປິດກ້ອງບໍ່ ຫຼືວ່າຈັ່ງໃດ? ເຫດຜົນທີ່ນ້ອງຢາກປະກວດເວທີນີ້ຍ້ອນຫຍັງ? ເປັນເວທີທີ່ມີຄວາມໝາຍ ຄືສິ່ງດຽວກັບເສຍງໜຶ່ງທີ່ແບບ ຢາກໃຫ້ຊົນເຜົ່າແບບມີຜົນງານຄືກັນ ມີຄວາມສາມາດຄືກັນ ຢາກໃຫ້ແບບ ໃຫ້ທຸກຄົນບໍ່ແບ່ງແຍກຊົນເຜົ່າ ຢາກໃຫ້ທຸກຄົນບໍ່ບູລີກັນ ເພາະວ່າສ່ວນຫຼາຍເນາະ ຈາກທີ່ເຫັນປະສົບການທີ່ນ້ອງເຈີມາເອງກໍຄື ແບບສ່ວນຫຼາຍກໍຈະແບບບູລີຊົນເຜົ່າຫຍັງຈັ່ງຊີ້ນະ ແລ້ວນ້ອງບໍ່ຢາກໃຫ້ມີເຫດການແບບນີ້ເກີດຂຶ້ນ ຢາກໃຫ້ທຸກຄົນມີແບບໜ້າທີ່ທີ່ແບບຕ້ອງໄດ້ເຮັດຫຍັງຄືກັນນະ ບໍ່ຢາກໃຫ້ແບບແບ່ງແຍກ ເຮັດແບບ ຢາກໃຫ້ແບບວ່າເຮັດນຳກັນໄດ້ເບິດທຸກຊົນເຜົ່າ. ໂອເຄ ກໍຢາກໃຫ້ນ້ອງໄດ້ເວົ້າຊ້າລົງ ເພາະວ່າມັນອາດຈະເຮັດໃຫ້ແບບກຳມະການເຮົາບໍ່ເຂົ້າໃຈວ່ານ້ອງກຳລັງເວົ້າຫຍັງຢູ່. ຢາກໃຫ້ນ້ອງເວົ້າຊ້າລົງອີກໜ້ອຍໜຶ່ງ. ໂອເຄ ຕອນນີ້ນ້ອງຢູ່ໃສ? ຕອນນີ້ກໍຢູ່ທີ່ນ້ອງ ຢູ່ແຂວງໃດ? ນ້ອງຂອງນ້ອງເອງເປັນຄົນນະຄອນຫຼວງ ແຕ່ວ່າມື້ນີ້ມື້ດຽວຂອງຊັ້ນນະ ນ້ອງບໍ່ໄດ້ຢູ່ນະຄອນຫຼວງ ນ້ອງມາພາລະກິດນອກເນາະ. ໄປໃສເກາະ? ບໍ່ໄດ້ຍິນ. ຕິດພາລະກິດເນາະ ນ້ອງຕິດພາລະກິດ. ໂອເຄ ແປວ່າຕອນນ້ອງນີ້ເປັນຄົນນະຄອນຫຼວງ ແລ້ວກະຢູ່ນະຄອນຫຼວງເລີຍ ແຕ່ມື້ນີ້ນ້ອງບໍ່ໄດ້ຢູ່ນະຄອນຫຼວງ ນ້ອງຕິດພາລະກິດ. ໂອເຄ ແມ່ນ ເພາະວ່າເປັນວັນດີ. ອໍ ໂອເຄເນາະ ແລ້ວແມ່ນ ແປວ່າຖ້າສົມມຸດມີການເກັບໂຕໃນກອງປະກວດນີ້ ນ້ອງກໍສາມາດພ້ອມເຂົ້າມາໄດ້ເລີຍແມ່ນບໍ່? ຖ້ານ້ອງຜ່ານເຂົ້າຮອບທັອບ 20. ແມ່ນ ໂດຍ ພ້ອມເຂົ້າມາໄດ້ເລີຍ ເພາະວ່າດຽວຈົບງານເຮືອນດີຢູ່ຊ່ຳນີ້ ແລ້ວກະນ້ອງກໍຈະລົງໄປວຽກ. ອໍ ແປວ່າຕອນນີ້ນ້ອງຢູ່ເຮືອນດີເນາະ. ອ້າຍຂໍອະນຸຍາດ ແມ່ນຄົນໃນຄອບຄົວບໍ່? ພີ່ນ້ອງປູ່. ໂອເຄ ຂໍຄວາມເສຍໃຈນຳເດີເນາະ ສູ້ໆ ບໍ່ເປັນຫຍັງ. ຊັ້ນເປັນຄຳຖາມສຸດທ້າຍເລີຍ. ໂດຍ ຄຳຖາມສຸດທ້າຍ ຢາກໃຫ້ນ້ອງໄດ້ເວົ້າຄວາມໃນໃຈຕໍ່ກັບຄະນະກຳມະການຂອງພວກເຮົາ. ຄວາມຮູ້ສຶກຂອງນ້ອງກໍຄື ນ້ອງແບບ ນ້ອງທຳເກັ່ງເນາະ ນ້ອງເຂົ້າຮອບ 20 ຄົນ ແລ້ວນ້ອງສັນຍາວ່ານ້ອງຈະເຮັດໃຫ້ດີ ເຮັດສຸດຄວາມສາມາດ ແລ້ວກໍຈະພັດທະນາຕົວເອງໃຫ້ດີຂຶ້ນອີກ. ໂອເຄ ໂອເຄ ຂອບໃຈ. ຖ້ານ້ອງໄດ້ຜ່ານເຂົ້າຮອບໃນມື້ນີ້ ດຽວຈະມີທີມງານຕິດຕໍ່ຫານ້ອງອີກຄັ້ງໜຶ່ງ. ຂໍໃຫ້ນ້ອງໂຊກດີ. ຂໍໃຫ້ນ້ອງໂຊກດີເດີ ຂໍຂອບໃຈ. ໂດຍ ຂອບໃຈ.